ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳພາບັນດາທ່ານເຂົ້າສູ່ລາຍການຊົ່ວໂມງສຸຂະພາບທ່ານຜູ້ຊົມ. ສະບາຍດີ. ສະບາຍດີທ່ານເອກ. ເຈົ້າ ສະບາຍດີ. ສະບາຍດີ ດຣ ຄຳພັນ. ເຈົ້າ. ສະບາຍດີອາຈານ. ສະບາຍດີ ສະບາຍດີ. ກະຕ້ອງທ້າວຄວາມກ່ອນເນາະ, ບໍ່ວ່າຈະເປັນທາງ ດຣ ຄຳພັນ ແລະກະອາຈານປລັດຍາ ຄົງທະວີເລີດ, ກະທາງໃນນາມຂອງລາຍການຊົ່ວໂມງສຸຂະພາບ ຢາກຖາມເຂົ້າເລື່ອງເລີຍອາຈານ, ທີ່ໄປທີ່ມາຂອງຄຳວ່າສານເຊຊາມິນນີ້ຄືຫຍັງອາຈານ? ເຈົ້າ, ກ່ອນອື່ນກໍຕ້ອງເຊັກຄວາມເຂົ້າໃຈໜ້ອຍໜຶ່ງວ່າ ງານີ້ມັນເປັນທັນຍະພືດ, ເພິ່ນໃຫ້ຊື່ວ່າເປັນລາຊະນີພືດນ້ຳມັນ. ເຈົ້າ. ເປັນລາຊັນທັນຍະພືດ. ໃຊ້ກັນມາໄດ້ 4000 ປີແລ້ວ. ເຈົ້າ. ນັກວິທະຍາສາດກໍເລີຍສົງໄສວ່າ ເຂົາໃຊ້ມາເຖິງ 4000 ປີ, ມີການຮັກສາສຸຂະພາບ, ມັນໜ້າຈະມີສານອີ່ຫຍັງຢູ່ໃນນັ້ນແນ່ນອນ. ແລະເຂົາກໍຄົ້ນພົບວ່າ ມີສານຊະນິດໜຶ່ງທີ່ຊື່ວ່າເຊຊາມິນ. ເຈົ້າ. ເຊຊາມິນມາຈາກຄຳວ່າເຊຊາ ເຊຊາມີ ເຈົ້າ ມິນ ກໍຄືມິນເນຣອລ ຫຼື ມິນິມັມ ເຈົ້າ ນ້ອຍ ໆ ເຈົ້າ. ເປັນສານທີ່ມີຈຳນວນນ້ອຍໃນງາ. ງາແທ້ໆກໍມີງາດຳ, ງາຂາວ, ງາແດງ. ສ່ວນຫຼາຍຄົນເຮົານີ້ຈະຮູ້ຈັກງາດຳ. ຫຼາຍສີເນາະ. ທັງງາດຳ, ງາຂາວ, ງາແດງ, ມັນກໍມີເຊຊາມິນ ເຈົ້າ ຄືກັນ. ສານຕົວນີ້ມີຄວາມສຳຄັນ ທ່ານເອກ, ເຈົ້າ ດຣ ຄຳພັນ ເຈົ້າ ແລະກໍທ່ານຜູ້ຊົມທັງຫຼາຍ. ເຈົ້າ. ເປັນສານທີ່ນັກວິໄຈ, ນັກວິທະຍາສາດໄດ້ຄົ້ນຄວ້າການສຶກສາວິໄຈກັນທົ່ວໂລກເລີຍ. ຈົດລິຂະສິດຫຼາຍແລ້ວ ເພາະມັນມີຄຸນສົມບັດໃນການຮັກສາສຸຂະພາບຢ່າງຫຼວງຫຼາຍ. ເຈົ້າ. ແລ້ວຢາກຖາມວ່າ ຕັ້ງແຕ່ວິເຄາະວິໄຈມານີ້ ໂອ້ ມີຄົນຍອມຮັບຈັກເປີເຊັນອາຈານ? ເຈົ້າ. ຖ້າຄິດເປັນເປີເຊັນ ກໍຕອບໄດ້ໃນລັກສະນະທີ່ຜະລິດຕະພັນທີ່ເຮົາເຮັດນີ້ ເຈົ້າ. ຕ້ອງບອກໃຫ້ຮູ້ວ່າມີຈຳໜ່າຍໄປແລ້ວ ຕະຫຼອດໄລຍະເວລາ 5 ປີຜ່ານມາ ປະມານ 2 ລ້ານກວ່າກັບ. ແລະໄດ້ຍິນຂ່າວວ່າຈະມີຍອດເພີ່ມຂຶ້ນເລື້ອຍໆ ແມ່ນບໍ່ອາຈານ? ແມ່ນ. ຜະລິດບໍ່ທັນແລ້ວໃນຕອນນີ້. ແມ່ນບໍ່? ຜະລິດບໍ່ທັນ. ຕ້ອງໄດ້ເອົາງາຈາກປະເທດລາວມາຜະລິດ. ຄວາມມະຫັດສະຈັນຂອງ ເຈົ້າ ໂມເລກຸນ ຫຼື ຂອງໂຕເຊຊາມິນເອງ ເຈົ້າ ທີ່ຮັກສາສຸຂະພາບໄດ້ຫຼາຍໆດ້ານ. ນອກຈາກນັ້ນ ເຈົ້າ ໃນແຄບຊູນຂອງເອັມມູຣາທີ່ເຮົາເຮັດນີ້ ນອກຈາກຈະມີງາແລ້ວ ເຈົ້າ ກໍຍັງມີຮຳເຂົ້າກ່ຳ. ກຳລັງຊິຖາມພໍດີອາຈານ. ເຈົ້າ. ກຳລັງຊິຖາມພໍດີ. ເຊິ່ງເປັນສ່ວນປະກອບທີສອງທີ່ມີຄວາມສຳຄັນຫຼາຍອີ່ຫຼີ. ຮຳເຂົ້າ ເຈົ້າ. ເພາະວ່າ ເຈົ້າ ເຈົ້າ ແມ່ນແລ້ວ. ກຳລັງຊິບອກວ່າ ອັນນີ້ຄືໜ້າຕາລັກສະນະຄືແຄບຊູນ. ເຈົ້າ. ຄົນສົງໄສວ່າແຄບຊູນເນີ້ຍຈະເຮັດໃຫ້ແພ້ໄຕ ຫຼື ໄຂ່ຫຼັງຫຼືບໍ່? ເຈົ້າ. ເປັນຄຳຖາມຍອດຮິດ, ບາງຄົນກໍຕອບບໍ່ໄດ້, ບາງຄົນກໍບອກວ່າຕ້ອງແກະອອກຈາກແຄບຊູນ, ບາງຄົນນີ້ກິນແຄບຊູນບໍ່ໄດ້. ໂອ້ ໂອ້ ເຈົ້າ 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 ໄດ້ທັງສອງຢ່າງ. ແຄບຊູນເຮັດຈາກເຈລາຕິນ. ເຈົ້າ. ເຈລາຕິນນີ້ຈະຖືກຍ່ອຍສະຫຼາຍ, ບໍ່ສະສົມ, ບໍ່ໄດ້ ບໍ່ແມ່ນພລາສຕິກ. ມັນສະຫຼາຍ. ມັນສະຫຼາຍຢູ່ໃນກະເພາະເຮົາ. ໄດ້ມີຜົນຫຍັງກັບຮ່າງກາຍ? ລອງເອົາແຄບຊູນໄປແຊ່ນ້ຳບໍ່ເກີນ 5 ນາທີ ມັນກໍຈະລະລາຍ ລະລາຍໄປແລ້ວ ລະລາຍໝົດແລ້ວ. ອໍ ເພາະສະນັ້ນກິນໄດ້ ບໍ່ເປັນອັນຕະລາຍ. ເພາະວ່າໃນປັດຈຸບັນນີ້ ເຈົ້າ ກະໄດ້ມີພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າໄດ້ບໍລິໂພກເຊຊາມິນ. ໂອ້ ການດີຂຶ້ນຫຼາຍຄົນ ດຣ. ເຈົ້າ. ດີຂຶ້ນຫຼາຍຄົນ. ກໍຢາກໄປເບິ່ງວ່າດີຂຶ້ນແນວໃດ. ອາຈານວ່າມັນເປັນອາຫານນະ. ແມ່ນແລ້ວ. ຖ້າມັນເປັນອາຫານນີ້ ສ່ວນຫຼາຍປະຊາຊົນສ່ວນຫຼາຍກໍຕ້ອງສົນໃຈຢູ່. ຖ້າຟັງມາຮອດປັດຈຸບັນນີ້ ໂອ້ໂຫ ຢາກກິນ ບາດນີ້ເຮັດຈັ່ງໃດດີເນາະ? ຢາກກິນແລ້ວ ຢາກສຳຜັດ. ຕອນນີ້ພໍ່ຂ້ອຍເປັນມະເຮັງ, ແຟນຂ້ອຍເປັນເບົາຫວານ, ພໍ່ຕູ້ຂ້ອຍເປັນໂລກປະດົງ ຈັ່ງຊີ້ນະ ຢາກກິນເນາະ. ແຕ່ຢາກຖາມວ່າ ຖາມທາງເອື້ອຍນ້ອຍວ່າ ຢູ່ໃນ ສປປ ລາວ ຢູ່ບ້ານເຮົານີ້ ມີຄົນບໍລິໂພກຫຼາຍປານໃດລະຕອນນີ້? ຕອນນີ້ກໍຖືວ່າໄດ້ເປັນພັນລະ. ໂອ້ ເປັນພັນແລ້ວ. ຍອດຜູ້ບໍລິໂພກມັນຈະເພີ່ມຂຶ້ນທຸກມື້ທຸກມື້ເລີຍ. ໂອ້ ມີ ຮ້ອງວ່າມີເຄສ ຮ້ອງວ່າມີຜູ້ກິນຕົວຢ່າງແລ້ວດີຂຶ້ນຫຼາຍເຄສແລ້ວແມ່ນບໍ່? ແມ່ນລະ. ເຈົ້າ. ເອົາລະ ທ່ານຜູ້ຊົມ ຖ້າເກີດວ່າສົນໃຈຢາກໄດ້ ລົບກວນເອື້ອຍນ້ອຍບອກສະຖານທີ່ຕັ້ງແດ່ວ່າຢູ່ໃສ? ເຈົ້າ. ສະຖານທີ່ຕັ້ງບໍລິສັດເຮົາແມ່ນຢູ່ບ້ານທ່າຫຼວງໃຕ້ເຈົ້າ ເມືອງໄຊເສດຖາ. ເຈົ້າ. ກະຈະມີເບີໂທ ມີທີ່ຢູ່ຂຶ້ນຕາມໜ້າຈໍໄດ້. ເນາະ ສາມາດຕິດຕໍ່ໄດ້. ແຕ່ວ່າໃນເລື່ອງຂອງລາຄາກໍບໍ່ແພງ. ເຈົ້າ. ເພິ່ນບອກວ່າລາຄາແພງແຕ່ດີກໍຄືຖືກເນາະ. ແຕ່ຖ້າເກີດລາຄາຖືກບໍ່ດີຄືແພງ. ເຈົ້າ. ນະ ເພາະສະນັ້ນແລ້ວທ່ານຜູ້ຊົມຮູ້ບໍ່ວ່ານະ ມື້ນີ້ຖ້າມີພະຍາດຢູ່ໃນໂຕແລ້ວ ທຸກຄົນບໍ່ໃຝ່ຝັນ ແລະ ປາດຖະໜາ ມື້ນີ້ຢາກມີສຸຂະພາບທີ່ແຂງແຮງ ຕ້ອງເອັມໂມລາເທົ່ານັ້ນ ຊ່ອຍທ່ານໄດ້ຢ່າງແນ່ນອນເນາະ ເພາະວ່າມີການວິໄຈ ມີການຢືນຢັນ ແລະກະທົ່ວໂລກໃຫ້ການຍອມຮັບ. ເຈົ້າທ່ານເດ ຈະເປັນຄອບຄົວເອັມໂມລາແລ້ວຫຼືບໍ່? ຖ້າພ້ອມແລ້ວກະໂທເຂົ້າມາທີ່ເບີໂທໃນໜ້າຈໍປັດຈຸບັນນີ້ທ່ານຜູ້ຊົມເນາະ. ສຳລັບມື້ນີ້ທ່ານຜູ້ຊົມເນາະ ຂ້າພະເຈົ້າ ທີລະນັນ ສູນດາລາ ພ້ອມດ້ວຍທາງເອື້ອຍນ້ອຍເນາະ ແລະກະທາງ ດຣ ປັດຍາ ຄົງທະວີເລີດ ຂໍລາທ່ານຜູ້ຊົມໄປກ່ອນ. ມື້ນີ້ຂໍກ່າວຄຳວ່າ ສະບາຍດີ. ສະບາຍດີ.